ໂດຍປະຕິບັດຕາມມະຕິຕົກລົງຂອງທ່ານເຈົ້າເມືອງຄັ້ງວັນທີ 25 ມີນາ 2025 ວ່າດ້ວຍການອະນຸມັດໃຫ້ຫ້ອງການການເງິນເມືອງໄຊຈຳພອນ ເປີດກອງປະຊຸມສະຫຼຸບການຈັດຕັ້ງປະຕິບັດວຽກງານການເງິນປະຈຳປີ 2024 ແລະ ທິດທາງແຜນການປີ 2025. ໃນວັນທີ 28 ມີນາ 2025 ນີ້, ກອງປະຊຸມໄດ້ເປີດຂຶ້ນຢ່າງເປັນທາງການ ໂດຍໃຫ້ກຽດເປັນປະທານຂອງທ່ານ ໄກສອນ ຈັນສີນາ ກຳມະການພັກແຂວງ, ເລຂາພັກເມືອງ, ເຈົ້າເມືອງເມືອງໄຊຈຳພອນ, ມີບັນດາທ່ານຄະນະປະຈຳພັກເມືອງ, ຫົວໜ້າກຳລັງ ປກສ, ປກສ, ຫົວໜ້າຫ້ອງການ, ຮອງຫົວໜ້າຫ້ອງການ, ພະນັກງານວິຊາການຮັບຜິດຊອບວຽກງານການເງິນຂອງບັນດາຫ້ອງການອ້ອມຂ້າງເມືອງ, ຕະຫຼອດຮອດຄະນະບ້ານໃນເທດສະບານເມືອງ ເຂົ້າຮ່ວມຢ່າງພ້ອມພຽງ. ໃນກອງປະຊຸມ ທ່ານ ສົມພາວ ອິນທະບູນ ຮອງຫົວໜ້າຫ້ອງການການເງິນເມືອງໄຊຈຳພອນ ໄດ້ຂຶ້ນຜ່ານຮ່າງບົດສະຫຼຸບການຈັດຕັ້ງປະຕິບັດແຜນງົບປະມານແຫ່ງລັດປະຈຳປີ 2024 ແລະ ທິດທາງແຜນການປີ 2025 ເຊິ່ງທ່ານໄດ້ຍົກໃຫ້ເຫັນເຖິງດ້ານດີດ້ານອ່ອນ ແລະ ຂໍ້ຄົງຄ້າງໃນການຈັດຕັ້ງປະຕິບັດວຽກງານຮອບດ້ານໜຶ່ງປີຜ່ານມາໃຫ້ຮູ້ວ່າ ຕະຫຼອດໜຶ່ງປີຜ່ານມາ, ຄະນະຫ້ອງການໄດ້ເອົາໃຈໃສ່ຊີ້ນຳນຳພາພະນັກງານຈັດຕັ້ງປະຕິບັດວຽກງານວິຊາສະເພາະດ້ວຍຄວາມຮັບຜິດຊອບສູງ, ສາມາດຈັດຕັ້ງປະຕິບັດໜ້າທີ່ວຽກງານທີ່ຂັ້ນເທິງມອບໝາຍໃຫ້ສຳເລັດຕາມລະດັບຄາດໝາຍທີ່ວາງໄວ້. ການຈັດເກັບລາຍຮັບປະຈຳປີ 2024 ດ້ານອາກອນປົກກະຕິປະຕິບັດໄດ້ 1.7 ກວ່າຕື້ກີບ, ເທົ່າກັບ 221 ກວ່າສ່ວນຮ້ອຍ, ພາສີທີ່ດິນປະຕິບັດໄດ້ 54 ລ້ານກີບ, ເທົ່າກັບ 109 ກວ່າສ່ວນຮ້ອຍ, ຄ່າຈົດທະບຽນ ແລະ ຄ່າທຳນຽມປະຕິບັດໄດ້ 13 ລ້ານກວ່າກີບ, ເທົ່າກັບ 65 ກວ່າສ່ວນຮ້ອຍ, ຄ່າບໍລິການວິຊາການປະຕິບັດໄດ້ 136 ລ້ານກວ່າກີບ, ເທົ່າກັບ 89 ກວ່າສ່ວນຮ້ອຍ, ຄຸ້ມຄອງຊັບສິນຂອງລັດປະຕິບັດໄດ້ 1.7 ຕື້ກີບ, ເທົ່າກັບ 2200 ກວ່າສ່ວນຮ້ອຍ. ຈາກນັ້ນບັນດາທ່ານທີ່ເຂົ້າຮ່ວມກອງປະຊຸມຄັ້ງນີ້ຍັງໄດ້ມີຄຳຄິດຄຳເຫັນໃສ່ບົດສະຫຼຸບດັ່ງກ່າວ ເພື່ອໃຫ້ມີເນື້ອໃນຄົບຖ້ວນ ແລະ ສົມບູນຂຶ້ນຕື່ມ. ໃນກອງປະຊຸມຍັງໄດ້ຜ່ານຂໍ້ຕົກລົງຂອງທ່ານເຈົ້າເມືອງໄຊຈຳພອນ ຄັ້ງວັນທີ 27 ມີນາ 2025 ວ່າດ້ວຍການຍົກຍໍສັນລະເສີນໃຫ້ກັບກຸ່ມກອງຫ້ອງການ ແລະ ບຸກຄົນທີ່ມີຜົນງານໃນການປະກອບສ່ວນດ້ານການຈັດເກັບລາຍຮັບປະຈຳປີ 2024. ໃນຕອນທ້າຍຂອງກອງປະຊຸມ ຍັງໄດ້ຮັບຟັງການໂອ້ລົມຂອງທ່ານປະທານຕື່ມອີກ.